ສະຫວັດດີຈ້າພີ່ນ້ອງ, ມື້ນີ້ນີ້ເຮົາເຫັນຜັກຢູ່ຂ້າງທາງ ເບິ່ງດູນີ້ ຜັກອັນນີ້ນະ ຕິດທາງເລີຍ ຕິດຖະໜົນເລີຍ ແຕ່ວ່າເພິ່ນນະບໍ່ກິນ ເຮົານະກິນນີ້ ເຫັນບໍ່? ງາມໆ ງາມ ຜັກອີ່ຫຍັງ ມັນສູງແລ້ວ ຜັກແຕງ ພີ່ນ້ອງ ບ້ານພີ່ນ້ອງມີບໍ່ແບບນີ້? ເອີ້ນວ່າຜັກອີ່ຫຍັງ? ແຕ່ວ່າແຖວນີ້ເພິ່ນບໍ່ກິນເດີຈ້າ ແຕ່ວ່າບ້ານເຮົານະກິນ ເປັນຜັກຊະນິດໜຶ່ງທີ່ວ່າກິນແລ້ວມັນແຊບເນາະ ມີປະໂຫຍດ ມັນມີປະໂຫຍດພ້ອມ ແມ່ນ ມັນຈະອອກເປັນຂົມໆ ຫວານໆເນາະ. ດຽວເຮົາຊິໄປເຮັດແກງໃສ່ອັນປາແຫ້ງກິນທຸກຄົນ ດຽວຊິໄປໃຫ້ນ້ອງແສງເຮັດແກງໃສ່ປາແຫ້ງ ສູ່ກິນ ເອົາໄປຊຸບໄປລວກກິນກັບອັນແຈ່ວຂີງເດີ ແມ່ນ ແບບກິນກັບປົ່ນກັບອີ່ຫຍັງ ຄົນໄທເພິ່ນມັກກິນປົ່ນຊີ້ ນີ້ ປາດ ນີ້ພີ່ນ້ອງເຄີຍເຫັນບໍ່? ຄັນຜູ້ໃດເຫັນບ່ອນໃດນະ ມັນເປັນກິນເດີທຸກຄົນ ນ້ອງແສງຊິບອກ ແມ່ນ ລອງເອົາໄປລວກກິນເບິ່ງ ກິນກັບປົ່ນກັບແຈ່ວນີ້ ມັນກິນໄດ້ເດີ ແຊບແຮງ. ຢູ່ນີ້ນະເພິ່ນຖາງຖິ້ມພຸ້ນນະ ເພິ່ນຖາງຖິ້ມ ບໍ່ແມ່ນບັກຫຼາຍໆ ທາງຫຼັງກໍຍັງອີກ ແມ່ນ ມັນກິນໄດ້ເດີພີ່ນ້ອງເດີ ລອງເອົາໄປກິນເບິ່ງເດີ ຖ້າຢູ່ໃສມີນະ ແມ່ນ ຢ່າໄປຕັດຖິ້ມເດີ ເສຍດາຍ ເສຍດາຍ ມັນງາມໆ ມີປະໂຫຍດເດ້ນີ້ ຢູ່ທາງລາວເຂົາເຈົ້າກິນ ເຂົາເຈົ້າຂາຍນຳນີ້ ແມ່ນ ຂາຍແພງຢູ່ເດ້ນີ້ ແພງ ຜັກນີ້ນະ ແມ່ນບໍ່? ແມ່ນ ພະຍາຍາມເຮັດໃຫ້ອັນສາລີເດີ ແຕ່ກີ້ມັກໄປເກັບເອົາ ມັນຈະແບບ ມັນຂຶ້ນໃໝ່ ມັນຈະເປັນຍອດອ່ອນໆ ອັນນີ້ມັນແກ່ເປັນຍອດ ມັນຢາກນ້ອຍແດ່. ນ້ອງແສງ ໄດ້ຫຼາຍແລ້ວພີ່ນ້ອງ ບັດນີ້ດຽວຊິຂຶ້ນໄປເຮັດແນວກິນໃຫ້ນ້ອງແສງເຮັດສູ່ກິນ ຖ້າເບິ່ງເດີຈ້າ ໄປ ມາຈ້າພີ່ນ້ອງ ນີ້ເຮົາໄດ້ຜັກມາແລ້ວຫຼາຍໆ ເຮົາ ມາຮອດເຮືອນແລ້ວ ບັດນີ້ກໍຊິມາສ້ອມກ່ອນ ຊິເອົາໄປຊຸບກິນເນາະແສງ ແມ່ນ ສ້ອມກ່ອນ ທີແລກແສງວ່າຊິໄປແກງໃສ່ປາ ແຕ່ວ່າປາບໍ່ມີ ປາບໍ່ມີ ເລີຍຊິຊຸບກິນແບບບ້ານໆແຫຼະ ຜູ້ໃດທີ່ມັກກິນແບບແກງຈືດໆ ກໍໄປຕົ້ມໃສ່ດູກໝູເດີທຸກຄົນ ແຊບນີ້ນະ ດຽວມື້ອື່ນຊິເຮັດສູ່ກິນດອກ ໂອ້ ມື້ອື່ນເຊົ້າເດີ ເພາະມັກກິນນ້ອງແສງນະ ຜັກອັນນີ້ນະ ໄປຕະຫຼາດນີ້ເຫັນແບບວ່າຕ້ອງແບບຕ້ອງຊື້ນະ ແບບມັກກິນ ແຊບ ສ້ອມເອົາອັນອ່ອນໆມັນ ແຕ່ວ່າມື້ນີ້ເຮົາຊິຊຸບກ່ອນ ຊຸບໃສ່ຂີງກິນຄືອັນບ້ານເຮົາເນາະ ແມ່ນ ຢູ່ໄຮ່ຢູ່ນາກໍກິນແບບນີ້ແຫຼະ ຊຸບໃສ່ຂີງ ແລ້ວກໍລວກຈ້ຳແຈ່ວຂີງນີ້ແຫຼະ ມັນແຊບ ແມ່ນ ຢາກກິນແບບຜັກສົດໆຫັ້ນນະ ແຕ່ຖ້າເຮົາເອົາໝູເອົາໄກ່ເອົາປາມາໃສ່ ມັນກໍ ມັນກໍແຊບອີກແບບໜຶ່ງ ແມ່ນ ແຕ່ວ່າອັນນີ້ຢາກກິນແບບຜັກທຳມະຊາດ ທຳມະຊາດ ແບບສົດໆ ສ້ອມຜັກກ່ອນບັດນີ້ ສ້ອມຜັກກ່ອນເດີຈ້າ ສ້ອມຜັກແລ້ວເອົາມາລວກກ່ອນ ລວກກ່ອນ ແລ້ວກໍຈະໄປໃຫ້ນ້ອງແສງຊຸບສູ່ກິນເນາະ ໂອເຄ ລວກກ່ອນເດີ ບັດນີ້ຊຸບກັນເລີຍ ມື້ນີ້ ນີ້ເອົາ ອັນນີ້ຊິເປັນຂີງເດີຈ້າພີ່ນ້ອງ ຂີງໃສ່ໝາກເຜັດ ຕຳຂີງກັບໝາກພິກ ສ່ຳນີ້ແຫຼະ ຊຸບງ່າຍໆ ມື້ນີ້ນ້ອງແສງ ແບບບ້ານໆ ໃສ່ເກືອເດີ ນ້ອງແສງຈະບໍ່ໃສ່ແບບນ້ຳປາ ແມ່ນ ກໍໃສ່ເກືອນັ້ນເນາະ ກໍໃສ່ຜົງອະລ່ອຍ ເດ້ ເຄື່ອງປຸງມີສ່ຳນີ້ພີ່ນ້ອງ ມີຂີງຕຳໃສ່ພິກ ແລ້ວກໍ ແມ່ນ ເກືອ ແປ້ງນົວ ສ່ຳນີ້ແຫຼະ ແລ້ວກໍຄຸກເຄົ້າໃຫ້ກັນ ເອົາ ປຸງນ້ຳຊຸບ ຄຸກເຄົ້າໃຫ້ເຂົ້າກັນ ປຸງນ້ຳຊຸບ ແລ້ວຊິຄົນອັນນີ້ກ່ອນ ຄົນອັນນັ້ນກ່ອນ ໂອ້ ເປັນຕາແຊບຢູ່ເດີພີ່ນ້ອງ ເດີ ບາງຄົນວ່າອັນນັ້ນເນາະ ຊື້ອັນຖົງມືມາແຊບ ມື້ນີ້ໃສ່ແລ້ວເດີ ແຕ່ກີ້ມີແຕ່ຖົງຢາງກຸບແກັບ ຢູ່ບ້ານເຮົາເອີ້ນວ່າຜັກຕຸ່ມແຕງເນາະ ແຕ່ບໍ່ຮູ້ວ່າຢູ່ພີ້ເພິ່ນເອີ້ນອີ່ຫຍັງ ຫຼືວ່າເພິ່ນກິນບໍ່ກໍບໍ່ຮູ້ເນາະ ລົດຊາດມັນກໍຈະອອກເປັນແບບຂົມໆ ຫວານໆ ເນາະ ຂົມໆ ແມ່ນ ຂົມໆ ຫວານໆ ປາດ ເປັນຕາແຊບນີ້ ຫອມໆ ເຫຼືອບັກຫຼາຍ ໂອ້ ອັນນີ້ກໍເຫຼືອບັກຫຼາຍ ອັນນີ້ຊິໄປເຮັດມື້ໜ້າເບິ່ງເດີພີ່ນ້ອງ ເບິ່ງຄັກໆ ເບິ່ງດີໆເດີ ເອົາໄປແກງມື້ໜ້ານະ ມື້ໜ້າຊິເອົາໄປແກງໃສ່ປາ ຫຼືວ່າແກງໃສ່ຊີ້ນແຫ້ງເນາະ ມື້ອື່ນ ຫຼືວ່າແກງໃສ່ກະດູກໝູ ກິນຕອນເຊົ້າ ແມ່ນ ກິນໄດ້ອີກຫຼາຍຄາບຢູ່ເດ້ ອັນນີ້ກໍເປັນນ້ຳຕົ້ມມັນ ເຮົາກໍຊິປຸງສົດກິນຄືກັນ ນີ້ລະ ເອົາເຄື່ອງອັນທີ່ນ້ອງແສງຕຳໄວ້ນີ້ລະໃສ່ ໃສ່ເກືອ ໃສ່ແປ້ງນົວ ຊີ້ນະ ແລ້ວກໍສົດກິນ ແຊບເດ້ ຊີມກ່ອນເດີ ແຊບບໍ່? ຂົມບໍ່? ມັນຈະອອກຂົມໆ ຫວານໆ ແມ່ນ ເພາະວ່າລົດຊາດຜັກອັນນີ້ມັນຈະອອກຂົມໆ ແມ່ນ ມັນມີວິຕາມິນນຳ ແລ້ວກໍຫວານ ມີວິຕາມິນຫຼາຍເດ້ພີ່ນ້ອງ ອັນນີ້ ຄືຈັ່ງນີ້ນະ ຕົ້ມໄກ່ແລ້ວເອົາໃບອັນນີ້ໃສ່ນີ້ ໂອ້ ແຊບ ນ້ຳຕົ້ມ ຮ້ອນ ເອົາ ດຽວໄປໃສ່ຈານໄປກິນບັດນີ້ຈ້ະ ນີ້ ປຶບ ຈຶບ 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 ຊຸບແບບ ເບິ່ງໜ້າຕາຄືບໍ່ເປັນຕາແຊບ ແຕ່ວ່າແຊບເດີ ຜັກອັນນີ້ນະ ຈະຊິບອກວ່າຜູ້ໃດໄດ້ກິນຄືແຊບ ຄົນບໍ່ເຄີຍກິນກໍຈະ ມັນຂົມ ຂົມ ຕ້ອງໃຫ້ລຸຍຊີມເບິ່ງ ເພາະວ່າອ້າຍລຸຍບໍ່ເຄີຍກິນ ໜ້າຕ້ອງຊີມ ດຽວຊິໃຫ້ຊີມເດີ ສຽງຢ່າໄປກິນນຳນີ້ ໂອ້ຍ ລືມປິດອັນນັ້ນ ຊີມເບິ່ງ ເອົາບໍ່ເຂົ້າໜ້ອຍ ເອົາ ກິນສັກພັກ ນ້ຳຊຸບເປັນຈັ່ງໃດ? ມາພີ່ນ້ອງ ມາກິນນຳກັນ. ນີ້ ນ້ຳຊຸບມັນ ຊຸບຜັກ ຜັກອັນນີ້ມັນມີວິຕາມິນຫຼາຍເດີພີ່ນ້ອງ. ແມ່ນ ນ້ຳຊຸບນີ້ມັນກໍ ຄົນອັນອີ່ຫຍັງເກາະ ແມ່ລູກອ່ອນ ແມ່ລູກອ່ອນເດີ ກິນອັນນີ້ແຫຼະ. ຄົນເກີດລູກໃໝ່ໆ ແມ່ນບໍ່? ແມ່ນ ເພິ່ນໃຫ້ກິນອັນນີ້ແຫຼະ ຕົ້ມໃສ່ໄກ່ ຫຼືວ່າລວກກິນເນາະ. ແມ່ນໆ ແຊບ ແຊບ. ແຊບບໍ່? ແຊບ. ໄປໆ ເອົາອ້າຍລຸຍມາຊິມເບິ່ງ ອ້າຍລຸຍຊິກ້າກິນບໍ່? ໄປລອງເບິ່ງວ່າຊິກ້າກິນບໍ່? ໃຫ້ກິນອີ່ມກ່ອນ. ລົດຊາດຄືບ້ານເຮົາເລີຍ. ນີ້ແຫຼະ ແຊບປາກ ລົດຊາດບ້ານຄືເປະ. ຊິມດູ ເຂີຍລາວ ເຂີຍລາວຕ້ອງຊິມແນ່ ເຈົ້າຕ້ອງກິນ ຄຳໃຫຍ່ໆ ແນ່ ໄດ້ ກິນຄຳໃຫຍ່ໆ ແນ່ ກິນມາເທົ່ານ້ອຍຈົນໃຫຍ່ລະ ຈົນເຖົ້າລະ. ເອີ ອໍ ສູ້ໆ ກັນ. ໂອ້ຍ ກິນໂລດ ບໍ່ຕາຍດອກ ແຊບຄືຫຍັງນີ້. ເປັນຈັ່ງໃດ? ຄົນບໍ່ເຄີຍກິນກໍຈະບໍ່ກ້າກິນ ແຕ່ວ່າຄົນເຄີຍກິນກໍຮູ້ວ່າແຊບ ຢາກ ແຊບ. ແມ່ນ. ຂົມ ຂົມຕອນແລກ ແລ້ວຫວານປາຍແມ່ນບໍ່? ຫວານຕົວປາຍ. ເຈົ້າແຊບບໍ່ລະ? ນ້ຳຊຸບມັນ ແຊບບໍ່? ແຊບຢູ່. ຄົນມັກກິນຂົມ ແຕ່ມັນກໍບໍ່ໄດ້ຂົມປານນັ້ນ. ມັນຈະຂົມ ມັນຈະແບບຂົມໆ ຂົມ ແຕ່ວ່າຂົມນົວ ຂົມນົວ ຂົມຫວານ. ບໍ່ໄດ້ຂົມຫຼາຍປານນັ້ນ ສະເດົາຍັງຂົມກວ່ານີ້ນະເນາະ. ແມ່ນ ສະເດົາ ສະເດົາກໍຂົມກວ່າແລ້ວເນາະ ແລ້ວນີ້ມັນອອກຂົມໆ ໜ້ອຍໆ ໜຶ່ງ ຄ້າຍໆ ຜັກໄຊເນາະ. ແມ່ນ ຜັກໄຊຍັງຂົມກວ່າ. ແມ່ນ. ອັນນີ້ມັນຂົມ ແຕ່ວ່າຂົມແຊບ ຂົມນົວ ແບບກິນເລື້ອຍໆ. ແມ່ນ. ກິນດິບໄດ້ບໍ່ນີ້ນະ? ອັນນີ້ໄດ້ ກິນໄດ້ ກິນກັບຫົວສີເຂີນະ. ແມ່ນ ໄດ້ ກິນກັບແຈ່ວຫົວສີໄຄນະ ສີເຂີນະ ກິນກັບເນື້ອ ແຈ່ວຂີ້ເຈີ ເອົາ ແຈ່ວຂີ້ຄ້ານ. ເອີ ແຈ່ວຂີ້ຄ້ານຍ້ອນຫຍັງ? ຍ້ອນຕຳແຈ່ວບໍ່ແຫຼກ ເຂົາເອີ້ນແຈ່ວຂີ້ຄ້ານ. ເອົາ ເປັນໃດ ແຊບບໍ່? ສະຫຼຸບວ່າ ແຊບ ແຊບ ເອີ ໄດ້ກິນດົນ ແຊບຄືເກົ່າ. ເດີພີ່ນ້ອງ ອັນ ເຄີຍກິນບໍ່ນີ້ ຜັກຕຸ່ມແຕງ ບ້ານເຮົາເອີ້ນຜັກຕຸ່ມແຕງ ແຕ່ວ່າຢູ່ພີ້ບໍ່ຮູ້ວ່າເພິ່ນເອີ້ນຜັກອີ່ຫຍັງເນາະ. ຖ້າຢູ່ໃສມີກໍຢ່າເອົາໄປຖິ້ມເດີພີ່ນ້ອງເດີ ເອົາມາເຮັດກິນເດີ ແຊບ ມີປະໂຫຍດເດີ. ລວກກິນກັບປົ່ນກໍແຊບ. ແມ່ນ ແຈ່ວປາແດກກໍແຊບ ລວກກິນກັບປົ່ນ ແຈ່ວປາແດກກໍແຊບ. ຜູ້ໃດເຄີຍກິນຄອມເມັນມາບອກແດ່ເດີຈ້າ. ບາດນີ້ຊິໃຫ້ເພິ່ນໄປກິນເຂົ້າກັນກ່ອນ ສາມຄົນ. ເອົາ ກິນຊະ ບາດນີ້ ບາຍບາຍ ບາຍບາຍ.